ອັນນີ້ກໍຈະເປັນວິວບັນຍາກາດທາງເທິງເຮືອນນ້ອງໃຈເນາະພີ່ນ້ອງ. ບັນຍາກາດ ນີ້ກໍຈະເປັນທີມງານຢູ່ເບື້ອງຫຼັງງານແຕ່ງເນາະພີ່ນ້ອງ ຜູ້ທີ່ແຕ່ງຢູ່ຄົວກິນ. ຂ້າງໃນກໍຈະມີເຖົ້າແກ່ ແລ້ວກໍແນວໂຮມເນາະພີ່ນ້ອງເນາະ ຜູ້ຍັກຜູ້ໃຫຍ່. ຂ້າງໃນກໍຈະມີໝາກເບັງເນາະພີ່ນ້ອງເນາະ ແລ້ວກໍ ລົດອ້າຍຢູ່ໃສ? ໂດຍ ໄອ້ຕັ້ມ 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 ພີ່ນ້ອງ ໄອ້ຕັ້ມ ລົດອ້າຍຢູ່ໃສ? ອີກນະ ຂະໜົມເດັກນ້ອຍຢາກກິນ ຂະໜົມ ຕົວດີ. ເອົ້າ ຊື້ມາໃສນະ ຄັກແທ້ ມີຂາຍອີກ. ເອົາແມ່ນ້ອງພອຍຫຼິ້ນມາ ຊື້ຫຼິ້ນມາ. ຕອນນີ້ນ້ອງໃຈຍັງເປົ່າປຸ້ງໃຫ້ນ້ອງເນາະພີ່ນ້ອງເນາະ. ເອົາ ເອົາ ຊິເປົ່າໄດ້ບໍ່? ເຮັດຈັ່ງໃດ? ມື້ນີ້ໜູຈະຂໍອະນຸຍາດເອົາຜົວກ່ອນ ແລ້ວມື້ອື່ນໜູກໍຈະໄປຮຽນຕາມປົກກະຕິ. ມາຫາອາຈານ ມາຫາອາຈານ. ຕອນນີ້ກໍເກີດເຫດການບໍ່ຄາດຄິດເນາະພີ່ນ້ອງເນາະ ຄ່າສິນສອດບໍ່ພໍ ເພິ່ນກໍເລີຍຕ້ອງໄດ້ໄປຖອນເງິນມາຕື່ມອີກ. ເຂີຍນາດີອາສາພາໄປເນາະ. ອັນນີ້ກໍຈະເປັນຝ່າຍທາງເຈົ້າບ່າວພີ່ນ້ອງເອີຍ. ດຽວ ນ້ອງພອຍໃຈລົດເດີລະ ແມ່ນບໍ່? ເອົາລົດຈັກໄປບໍ່? ອໍ ຂ້ອຍບໍ່ມີລົດ ຊ້ອນໄປນຳກໍໄດ້ບໍ່? ເຂົາວ່າໃຫ້ພາໄປຫັ້ນນະ. ຂໍອະນຸຍາດຖາມຕື່ມກ່ອນນະສາວ ອັນເມື່ອກ່ອນນະ ຕອນລົມກັນນະ ບໍ່ໄດ້ວ່າແນວໃດບໍ່ ຫຼືວ່າຍັງບໍ່ທັນຕົກລົງກັນບໍ່? ອັນນີ້ຕົກລົງເນາະ ຮີດຄອງກັນຕົກລົງແລ້ວ. ໂດຍ ແຕ່ວ່າມື້ວານນີ້ເພິ່ນປ່ຽນແຜນຫັ້ນນະ. ອັນນີ້ເພິ່ນວ່າຜູກແຂນນ້ອຍໃຫ້ຜູ້ເມຍເຂົາ. ໂດຍ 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 ເພິ່ນລະເວົ້າບໍ່ລະອຽດວ່າເລື່ອງຮີດເລື່ອງຄອງຫັ້ນມັນມີຫຍັງແດ່. ອໍ ເພິ່ນບໍ່ໄດ້ເວົ້າ ບໍ່ໄດ້ກະກຽມມາ. ໂດຍ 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 ນະ ກໍບໍ່ຮູ້ຄືນີ້ແຫຼະ ມັນບໍ່ທັນເນາະ. ໂອ້ ແມ່ນແຫຼະເນາະ ແມ່ນໆ ໂດຍ ໂດຍ ເຮັດຈັ່ງໃດມັນກຳລັງຈຳເປັນແລ້ວ ກໍຊິເມືອກໍພໍແຮງ. ແມ່ນໆ ໄກ ກໍຊິຮອດຍົມມະລາດເນາະ. ໂອ້ ນີ້ຈຳເປັນແລ້ວ ເຮັດຈັ່ງໃດເຮົາກໍຄືເຫັນນັ້ນແຫຼະ ດອງໃສ່ດອງ ຕົກລົງດຽວແນວໃດເຮົາກໍບໍ່ຮູ້ນຳເຂົາ. ໂດຍ ໂດຍ ເພິ່ນວ່າມານີ້ກໍປ່ຽນແຜນ ອັນນີ້ກໍມັນກໍເອົາບໍ່ທັນແລ້ວ. ໂດຍ ໂດຍ ໄປ ກະວ່ານັ້ນກໍບໍ່ເວົ້າຫຍັງຫຼາຍເນາະ ໄປ. ດຽວເຂີຍນາດີກໍຊິໄດ້ພາເພິ່ນໄປຖອນເງິນກ່ອນເນາະພີ່ນ້ອງເນາະ ຢູ່ທີ່ບ້ານແຕນພຸ້ນແຫຼະ. ມາຈາກບ້ານໃດ? ບ້ານເຫຼົ່າ. ໂອ້ ເຫຼົ່າເມືອງຍົມມະລາດ ຫຼືວ່າໄປເບິ່ງບ້ານໂພນສະອາດກ່ອນບໍ່? ຄັນໂພນສະອາດຢູ່ທາງນີ້ ໃກ້ໆດຽວ ໄປທາງນີ້ກ່ອນກໍໄດ້ ບາງທີເຂົາເຈົ້າບໍ່ເອົາຫຼາຍນຳ. ສະບາຍດີ. ອັນວ່າຢາກມາແບບຫຍັງນະ ແບບເອົາເງິນສົດນຳໄດ້ບໍ່? ເອົາ ປະມານລ້ານຫ້າ ລ້ານຫ້າພຸ້ນລະ ແບບມັນຈຳເປັນນະເອີຍ ມີເຫດ ມີເລື່ອງສຸກເສີນວ່າຊັ້ນຊະ. ຈັ່ງໃດມັນບໍ່ໄດ້ກະກຽມມາ. ແບບວ່າ ແມ່ນໆ ລັກສະນະນັ້ນແຫຼະ. ຍາກນຳເງິນບໍ່ພໍນີ້ນະ. ຂໍໂທດຫຼາຍໆທີ່ບໍ່ໄດ້ມາອຸດໜູນຊື້ເຄື່ອງນຳ ມື້ນີ້ມາດ້ວຍຄວາມຈຳເປັນກ່ອນ. ປົກກະຕິກໍ 15,000. ອໍ ຄືເຈົ້າເວົ້າຫັ້ນໃດ໋. ໂດຍ ໂດຍ ກໍຍັງໄຄຢູ່ ດີ ເປັນກັນເອງ. ເອົາໃຜ? ນ້ອງໃຈ ລູກອ້າຍບໍ່. ຮູ້ແລ້ວສາເຫດແລ້ວຊະ ເພາະວ່າມາຊື້ ມື້ນັ້ນມາຊື້ເບຍນຳ ມາກັບຜົວກັບເມຍ ມາຊື້ເບຍ. ໂອ້ ເຫັນແລ້ວຊະ. ໄດ້ແລ້ວບາດນີ້ ຕອນນີ້ກໍໄດ້ເງິນແລ້ວເນາະ ພີ່ນ້ອງເນາະ. ບາດນີ້ໄປ ເຮົາເມືອໄປຖອກເພິ່ນ ບາດນີ້ໃຫ້ມັນແລ້ວ ໃຫ້ມັນທົ່ວ. ວ່າແມ່ນນີ້ໆໆ ຊົງນີ້ ເຫັນບໍ່ນີ້ ຄືບໍ່ປິດຄືໆ ນີ້ນີ້. ໂອ້ຍ ມັນອອກປານນັ້ນບໍ່? ກັນໄດ້ບາດນີ້ພີ່ນ້ອງເອີຍ. ສົ່ງອັນແມ່ ສົ່ງອັນແມ່. ຜູກແຂນອອນລາຍເດີ ມື້ນີ້ເດີ ຜູກແຂນອອນລາຍ. ໄປ ໄດ້ເວລາຜູກຄໍຕໍ່ແຂນແລ້ວເນາະພີ່ນ້ອງເນາະ ເພື່ອເປັນສິລິມົງຄຸນໃຫ້ແກ່ເຈົ້າບ່າວແລ້ວກະເຈົ້າສາວເນາະພີ່ນ້ອງເນາະ. ບັນຍາກາດໃນ ແຕ່ງກະຊ່າງເຖາະ ເຈົ້າບ່າວບໍ່ຫຼໍ່ບໍ່ດີ ເພງເຂົາຮ້ອງຈັ່ງຊີ້ເລີຍເນາະ. ບໍ່ມີເງິນເລີຍ ເຈົ້າບ່າວ. ບໍ່ແມ່ນແຫຼະ ບໍ່ແມ່ນແຫຼະ. ຫຍອກນ້ອງຫຍອກຫຍັງເນາະ ເປັນຕາມ່ວນຈັ່ງຊີ້ລະ. ເປັນບໍ່ເນາະ ໄທບ້ານເດີ. ດຽວ ດຽວເດີ. ເວນກຳມີຈິງ. ເວນກຳມີຈິງ. ແຕ່ລະຄົນກໍຈະເຂົ້າໄປຜູກແຂນເນາະພີ່ນ້ອງເນາະ ບໍ່ວ່າຈະເປັນທາງເພື່ອນເຈົ້າສາວ ແລ້ວກໍໝູ່ຂອງນ້ອງໃຈ ໝູ່ເພື່ອນຂອງນ້ອງໃຈເນາະພີ່ນ້ອງ ກໍຈະມາໃນງານນີ້ທຸກຄົນ ເພາະວ່າມາເພື່ອສະແດງຄວາມຍິນດີກັບຄູ່ສົມລົດໃໝ່ເນາະພີ່ນ້ອງເນາະ ບໍ່ວ່າຈະເປັນນ້ອງພຸດ ນ້ອງພອຍ ນ້ອງໃຫຍ່ ກໍມາເບິດພີ່ນ້ອງ. ເອົາ ເວົ້າລະວະເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເກົ້າ ເທົ່ານີ້ ຍົກມືງາມ ມືທີ່ພວກນ້ອງແຕ່ງງານ ຂໍໃຫ້ພວກນ້ອງເປັນຜົວດຽວເມຍດຽວ ໃຫ້ຮັກກັນຕະຫຼອດໄປເດີ ເດີ ແຕ່ງກັນ. ກ່ອນເອີຍຈາກປາກເກົ່າເຮົາເກີດໃໝ່ ຫຼັງຈາກທີ່ເສັດພິທີຜູກແຂນແລ້ວ ເພິ່ນກໍຈະນຳເອົາໝາກເບັງນີ້ເອົາໄປໄວ້ຢູ່ຫ້ອງເນາະພີ່ນ້ອງເນາະ ກໍຄືຫ້ອງນອນນັ້ນລະ ຕາມຮີດຄອງປະເພນີລາວພີ່ນ້ອງເອີຍ. ຕໍ່ໄປກໍມີແຕ່ເປີດເປັນປະຖົມມະເລີກ ບາດນີ້ກໍມ່ວນຊື່ນ ບາດນີ້ກິນເຂົ້າ ພາເຂົ້າສາມັກຄີ ຕໍ່ໄປກໍ ງານນີ້ງານດອງນ້ອງໃຈມ່ວນຫຼາຍພີ່ນ້ອງ ງານນ້ອຍແຕ່ວ່າສະໜຸກ. ຕອນນີ້ເຂີນນາດີກໍມາເຮືອນແລ້ວພີ່ນ້ອງເອີຍ ເພາະວ່າເຂີນນາດີກິນເຫຼົ້າກິນເບຍນຳເຂົາເຈົ້າບໍ່ໄດ້ ກໍເລີຍມາຊັກເສື້ອຊັກຜ້າໃຫ້ເມຍກ່ອນພີ່ນ້ອງ ຊັກໂສ້ງເສື້ອໃຫ້ລູກ. ຕອນນີ້ກໍມາຮອດເຮືອນແລ້ວເນາະ. ຢູ່ກໍກິນເຫຼົ້າກິນເບຍນຳເຂົາເຈົ້າບໍ່ໄດ້ ກໍເລີຍຕ້ອງໄດ້ມາ. ເຂີນນາດີກໍໄປເກັບເອົາພາບ ແລະ ບັນຍາກາດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ ເລັກໆນ້ອຍໆເນາະພີ່ນ້ອງເນາະ. ຕອນນີ້ກໍມາເຮືອນແລ້ວ. ສຳລັບ EP ນີ້ກໍຊິໄດ້ຂໍອະນຸຍາດຈົບໄວ້ສ່ຳນີ້ກ່ອນເນາະພີ່ນ້ອງເນາະ. ສຳລັບໃນການໄປຖ່າຍ ແລະກະເກັບເອົາພາບບັນຍາກາດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມໃນງານດອງຂອງນ້ອງໃຈໃນມື້ນີ້ເນາະພີ່ນ້ອງ. ກະປະມານນີ້ພີ່ນ້ອງເອີຍ ກະຖືວ່າຜ່ານໄປແລ້ວ ຈົບລົງດ້ວຍດີ. ເຂີນນາດີກະຍິນດີນຳນ້ອງໃຈເນາະພີ່ນ້ອງເນາະ ທີ່ໄດ້ເປັນຝັ່ງເປັນຝາແລ້ວເນາະ. ກະຂໍໃຫ້ຮັກກັນໝັ້ນນິລັນດອນເນາະພີ່ນ້ອງ ຮັກກັນຈົນເຖົ້າຈົນແກ່ ເບິ່ງແຍງກັນ. ສຳລັບ EP ນີ້ກະ ມາຮອດນີ້ກະຊິໄດ້ຂໍຈົບໄວ້ສ່ຳນີ້ເນາະພີ່ນ້ອງເນາະ. ເອີຍນາດີກະຊິໄດ້ຂໍລຳລາພີ່ນ້ອງໄປສ່ຳນີ້ກ່ອນ ແລ້ວພົບກັນໃໝ່ໃນ EP ໜ້າພີ່ນ້ອງ. ສຳລັບ EP ນີ້ຂໍກ່າວຄຳວ່າສະບາຍດີ ບາຍບາຍ.